ເຈົ້າແຂວງແຂວງວຽງຈັນຕ້ອນຮັບຄະນະອະດີດການນຳຂັ້ນສູງ. ໃນວັນທີ 9 ພຶດສະພາ 2024 ນີ້, ທ່ານ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ຕ້ອນຮັບຄະນະອະດີດການນຳຂັ້ນສູງ ນຳໂດຍທ່ານ ສົມດີ ດວງດີ ອະດີດຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ພ້ອມໂດຍອະດີດລັດຖະມົນຕີ, ຮອງລັດຖະມົນຕີ ແລະ ພັນລະຍາ ຢູ່ທີ່ຫ້ອງຮັບຮອງຫ້ອງວ່າການແຂວງວຽງຈັນ. ທ່ານເຈົ້າແຂວງແຂວງວຽງຈັນໄດ້ລາຍງານສະພາບການພັດທະນາ ແລະ ຈຸດພິເສດຂອງແຂວງໂດຍຫຍໍ້. ແຂວງວຽງຈັນເປັນແຂວງໜຶ່ງທີ່ຕິດກັບນະຄອນຫຼວງວຽງຈັນ, ມີມູນເຊື້ອຕິດພັນກັບປະຫວັດສາດຂອງຊາດລາວ, ປຽບດັ່ງສວນຫຼັງບ້ານຂອງນະຄອນຫຼວງວຽງຈັນ, ເປັນທາງຜ່ານສູ່ບັນດາແຂວງພາກເໜືອ. ປະຊາຊົນສ່ວນຫຼາຍປະກອບອາຊີບເຮັດກະສິກຳ, ປູກເຂົ້າ, ປູກພືດ, ລ້ຽງສັດນ້ອຍ, ສັດໃຫຍ່, ສັດປີກ ແບບເປັນກຸ່ມ, ເປັນຟາມ, ປູກໄມ້ໃຫ້ໝາກ, ໄມ້ອຸດສາຫະກຳ ເພື່ອຮັບໃຊ້ພາຍໃນແຂວງ ແລະ ສົ່ງອອກຈຳນວນໜຶ່ງ. ວຽກງານບໍລິການການທ່ອງທ່ຽວກໍມີການຂະຫຍາຍຕົວຂຶ້ນເລື້ອຍໆ. ໃນປີຜ່ານມາມີນັກທ່ອງທ່ຽວເຂົ້າມາທ່ຽວແຂວງວຽງຈັນ 800,000 ກວ່າເທື່ອຄົນ, ໃນນັ້ນແຂກຕ່າງປະເທດ 300,000 ກວ່າຄົນ, ເດັ່ນກວ່າໝູ່ແມ່ນເມືອງວັງວຽງ, ເມືອງເຟືອງ. ດ້ານພື້ນຖານໂຄງລ່າງໄດ້ຮັບການພັດທະນາເປັນກ້າວໆ. ທົ່ວແຂວງມີເສັ້ນທາງເຂົ້າເຖິງທຸກເມືອງ, ບ້ານ. ແຂວງວຽງຈັນຍັງໄດ້ສຸມໃສ່ການແກ້ໄຂບັນຫາຄວາມທຸກຍາກຂອງປະຊາຊົນ, ໂດຍທົ່ວແຂວງຍັງມີປະຊາຊົນທຸກຍາກທັງໝົດ 3,720 ກວ່າຄອບຄົວ. ພ້ອມນີ້ກໍໄດ້ສຳເລັດການປະກາດຮັບຮອງເປັນແຂວງຍຸຕິການຖ່າຍສະຊາຍ, ປະກາດຈົບຊັ້ນມັດທະຍົມຕົ້ນບຳລຸງ ແລະ ວຽກອື່ນໆອີກ. ໂອກາດນີ້ທ່ານເຈົ້າແຂວງແຂວງວຽງຈັນ ກໍໄດ້ນຳພາຄະນະອະດີດການນຳຂັ້ນສູງ ຢ້ຽມຊົມໂຄງການກໍ່ສ້າງອາຄານຫ້ອງວ່າການແຂວງຫຼັງໃໝ່, ສູນຫັດຖະກຳປ່າຄຳແສນ ບ້ານໂພນໝີ, ຢ້ຽມຊົມແຫຼ່ງທ່ອງທ່ຽວ ຈຸດຊົມວິວຜາທໍ່, ຜາເຫຼືອງ, ຫໍມູນເຊື້ອຕົ້ນແຕ້ຈາລຶກຄວາມແຄ້ນ ແລະ ລ່ອງເຮືອຊົມທຳມະຊາດນ້ຳລີກຢູ່ເມືອງເຟືອງ.